ປາດໂທ້ທຸກຄົນ, ມີໃຜແດ່ເຫັນອາຈານຕິ່ງລີກັບທີມງານມາບຸນຊ່ວງເຮືອຢູ່ທີ່ນະຄອນຫຼວງວຽງຈັນ ເຂດດົງຄຳຊ້າງ, ເຂົາເອີ້ນວ່າບຶງດົງຄຳຊ້າງ. ບໍ່ໄດ້ມາທຳມະດາ, ໄດ້ມານັ່ງເປັນປະທານການແຂ່ງຂັນເຮືອຊ່ວງພຸ້ນນະ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ຊ່ວງຄ້ອຍຄ່ຳຍາມແລງ, ຕາເວັນຕົກດິນມືດລຽບຮ້ອຍແລ້ວ, ສ່ວນຊິໄດ້ກັບມາຮອດເຮືອນຮອດຊານ ທ່ານຜູ້ຊົມເອີຍ, ຊ່ວງສາຍໆບ່າຍໆກໍແລ່ນໄປທາງຮ້ານຂາຍເຂົ້າຈີ່ ໄປອະນາໄມ ເພາະວ່າບໍລິສັດເຂົາເຈົ້າມາກວດ ມັນເປື້ອນຫຼາຍ, ເຮົາກໍຊື້ນ້ຳຢາໄປຂັດໄປສີສະວີວັນ ຂາວຈົວະອະນາໄມ ຫາກະແລ້ວ. ແລ່ນກັບຄືນມາບໍ່ທັນອາບນ້ຳອາບໃນດອກ, ມາເຫັນຂ່າວຄາວເລື່ອງລາວຂໍ້ມູນຂ່າວສານກ່ຽວຂ້ອງກັບອາຈານຕິ່ງລີ. ໂອ້ຍ ດີໃຈແຮງທ່ານຜູ້ຊົມ, ມາຕາມນັດໝາຍ. ປົກກະຕິແລ້ວເນາະ ອາຈານຕິ່ງລີເພິ່ນມີທຸລະ ມີພາລະກິດມາສອນເລື່ອງກູ້ພອກກູ້ໄພນີ້ນະ ວັນທີ 19 ກັບວັນທີ 20. ແຕ່ບັງເອີນວ່າມື້ນີ້ວັນທີ 18, 18 ນີ້ ເຂົາເຈົ້າເຊີນ ມື້ນີ້ເຂົາເຈົ້າຂຽນເຊີນຢ່າງດີເດ້, ສົ່ງບັດເຊີນໄປໃຫ້, ເຊີນທ່ານມາຮ່ວມງານແຂ່ງຂັນເຮືອຊ່ວງວ່າຊັ້ນເດ້, ໜອງນ້ຳດົງຄຳຊ້າງເນາະ. ເຂດດົງຄຳຊ້າງນີ້ກໍໃກ້ກັບອັນໂຮງຮຽນວິທະຍາໄລຄູດົງຄຳຊ້າງ, ໂຮງຮຽນການເງິນດົງຄຳຊ້າງ ເຊິ່ງໂດ່ງດັງເລີຍແຫຼະ ເຂດນີ້ແຖວນີ້ເນາະທ່ານຜູ້ຊົມເອີຍ. ທີແລກຂ້ອຍກໍຄິດວ່າອາຈານອາດຈະບໍ່ມາເນາະ, ແຕ່ວ່າອາຈານມາຄັກແນ່ເດ້. ອັນມານຳກັນມີໃຜແດ່? ຖ້າຂ້ອຍເດົາບໍ່ຜິດນະ ມີອາຈານຕິ່ງລີ, ມີຄຸນຊາຍເລັງ ແລະກໍມີທັງອັນນ່າ ຕຸນຕ່າຍ ທ່ານຜູ້ຊົມເອີຍ. ຕຸນຕ່າຍໄດ້ກັບລາວໃນຮອບ 1 ເດືອນບໍ? ຮອດແລ້ວໄດ໋ 1 ເດືອນ. ລອງມາລຸ້ນເບິ່ງກັນ ການມາລາວຄັ້ງນີ້ນີ້ນະ ນອກຈາກຈະມາງານແຂ່ງເຮືອ, ນອກຈາກຈະມາສອນຢູ່ທ່າງ່ອນວັນທີ 19 ວັນທີ 20 ຢູ່ຫຼັກ 11 ແລ້ວ, ຕຸນຕ່າຍຈະມີໂອກາດໄດ້ທະລຸກັບໄປບ້ານເກີດເມືອງນອນຢູ່ລ່ອງແຈ້ງຫຼືບໍ່? ທາງອາຈານຕິ່ງລີຈະພາກັບບ້ານກັບຊ່ອງຫຼືບໍ່? ທ່ານຜູ້ຊົມ, ເຮົາຕ້ອງມາລຸ້ນກັນ. ແຕ່ວ່າມື້ນີ້ນີ້ນະ ມັນຕ້ອງມ່ວນຕ້ອງມັນແນ່ນອນ. ຂ້ອຍເຊື່ອວ່າບໍ່ມີຜູ້ໃດຈະບໍ່ຮູ້ຈັກອາຈານຕິ່ງລີ, ບໍ່ມີຜູ້ໃດຈະບໍ່ຮູ້ຈັກຄຸນຊາຍເລັງ ແລະກະຕຸນຕ່າຍ. ເຊິ່ງການມາຄັ້ງນີ້ນີ້ ໄດ້ບັດເຊີນຄັກແນ່, ຂ້ອຍກໍຄິດວ່າຊິມາຫຼິ້ນນຳກັນທຳມະດາ. ເຫັນໄປນັ່ງຢູ່ໃນໂຕະປະທານ, ນັ່ງຢູ່ໃນໂຕະປະທານພຸ້ນເດ້ທ່ານຜູ້ຊົມ. ແລ້ວກໍມີທັງອ້າຍທອນບໍເນາະ, ເພິ່ນໜ້າຈະຊື່ທອນ. ເພິ່ນຊື່ທອນອີ່ຫຍັງນະກໍບໍ່ຈຳ, ເອີ້ນວ່າທອນຊະ. ເປັນຫົວໜ້າສະມາຄົມກູ້ໄພແຫ່ງໜຶ່ງແຫຼະ ຢູ່ໃນນະຄອນຫຼວງວຽງຈັນ, ແຕ່ວ່າຂ້ອຍກໍບໍ່ຈື່ສະມາຄົມເນາະ. ມານັ່ງຂ້າງອາຈານຕິ່ງລີ, ໂອ້ໂຫຍ ນັ້ນໝາຍຄວາມວ່າຈັ່ງໃດ? ຄັກເລີຍ. ຜູ້ໃດໄປງານມື້ນີ້ເຈີພົບພໍ້ອາຈານຕິ່ງລີ, ພີ່ນ້ອງຊາວລາວຂອງພວກເຮົາເຂດດົງຄຳຊ້າງ ພາກັນທັກກັນມາແດ່ເດີ, ທັກກັນມາແດ່ທ່ານຜູ້ຊົມເອີຍ. ແລ້ວມື້ນີ້ອາຈານຕິ່ງລີນີ້ເດີນທາງຕັ້ງແຕ່ຕອນເຊົ້າໆ, ແຕ່ວ່າປາກົດການຄັ້ງນີ້ຄືບໍ່ມີຄລິບ, ບໍ່ເຫັນຄລິບອາຈານຕິ່ງລີໂພສລົງ, ມີແຕ່ຮູບຮູບໜຶ່ງຕອນເດີນທາງມາຮອດດ່ານເນາະ, ແລ້ວກໍມີອີກຮູບໜຶ່ງຕອນເດີນທາງໄປເຈີດ່ານຕຳຫຼວດ, ແລ້ວກໍຮູບທີສອງມາເຈີດ່ານ ຕອນດ່ານຢູ່ໜອງຄາຍ. ແຕ່ວ່າຂ້ອຍຮູ້ມາຈາກໃຜ? ຮູ້ມາຈາກຕຸນຕ່າຍ, ເຊິ່ງຕ່າຍເພິ່ນກໍຖ່າຍຄລິບ ອັນນ່າ ຄລິບສັ້ນໆ ຕອນທີ່ຢູ່ໜ້າງານນັ້ນນະເນາະ, ເປັນໜອງນ້ຳໃຫຍ່ໆເລີຍລະທ່ານຜູ້ຊົມ. ລາຍລະອຽດໃຫ້ໄປຊົມຄລິບນີ້ນຳກັນສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມກັນເລີຍ. ເຫັນຫຼືຍັງ FC ແຟນຄລັບ ທ່ານຜູ້ຊົມ ພີ່ນ້ອງຊາວລາວຊາວໄທທັງຫຼາຍ, ໃນຂະນະທີ່ຫຼາຍຄົນກຳລັງເຈີປະເດັນດຣາມົງດຣາມາ, ບໍ່ວ່າຈະເປັນເລື່ອງອ້າຍປອນ ຈັກກິດ, ບໍ່ວ່າຈະເປັນເລື່ອງທາງຝັ່ງລາວນີ້ກໍຄືກັນເນາະ, ຫຼາຍຄົນ ຜູ້ທີ່ຊ່ວຍພາລະກິດໃນງານລ່ອງແຈ້ງກໍເຈີດຣາມົງດຣາມາກັນຕ່າງໆນານາ. ແລະລວມໄປເຖິງທັງທ້າວໝອກທ້າວມືດກໍເຊັ່ນດຽວກັນທ່ານຜູ້ຊົມ. ໂອ້ຍ ທ້າວມືດກໍໄດ້ ຊີວິດເອົາແນ່ເອົານອນບໍ່ໄດ້. ຫຼາຍຄົນນີ້ຈາກຈະສະໜັບສະໜູນສົ່ງເສີມ, ຫຼາຍຄົນກໍເລີ່ມເບື່ອເລີ່ມໜ່າຍແລ້ວໄດ໋, ບາງຄົນກໍວ່ານະທ່ານຜູ້ຊົມເອີຍ. ແຕ່ວ່າກໍຢ່າຟ້າວເບື່ອຟ້າວໜ່າຍ, ເພາະວ່າຄົນຕິດຖ້ຳ ອອກຈາກຖ້ຳມາຄົນຫົວດຽວ ກະທຽມລີບທ່ານຜູ້ຊົມເອີຍ, ເຊິ່ງແຕກຕ່າງຈາກສີ່ຄົນເດ້, ເຂົາເຈົ້າຈັບກັນເປັນກຸ່ມເປັນກ້ອນນະ. ສຳລັບພູຜານີ້ ຜູ້ດຽວລ່ອນຈ້ອນໄປໃສມາໃສ ກະມື້ນີ້ໄດ້ຍິນວ່າຍ່າງຕັ້ງແຕ່ລາດຄວາຍຈົນຮອດດົງໂດກ ປາດໂທ້ ໄລຍະທາງເກືອບ 20 ກິໂລແມັດ ກະເປັນຕາຫຼູໂຕນ ທ່ານຜູ້ຊົມ ເປັນຕາຫຼູໂຕນ. ຄົນບຸນວາສະໜາເຮົາບໍ່ຄືກັນ ບຸນວາສະໜາຂອງພູຜາລະມາເປັນແນວນີ້. ຂະໜາດຢູ່ໃນສິນກິນໃນທຳ ເລີ່ມຍ່າງເຂົ້າວັດເຂົ້າວາແລ້ວ ແຕ່ວ່າກະຊີວິດກະບໍ່ເຫັນຈະດີຂຶ້ນເລີຍ ທ່ານຜູ້ຊົມ. ແຕ່ວ່າກະເກົ້າອົດເກົ້າເຍື້ອນ ຫາກຊິໄດ້ທ່ອນຄຳດອກ. ອົດຕອນນີ້ ເຈີບັນຫາຕອນນີ້ສູ້ຊົນ ດຽວວິດຈາກຕອນນີ້ໄປອະນາຄົດພາຍພາກໜ້າກະສະບາຍ ເດີນແມ່ນແລ່ນສະດວກ ຫາເງິນຫາຄຳໄດ້. ເຊິ່ງກົງກັນຂ້າມກັບບາງຄົນເນາະ ຕອນນີ້ນີ້ເຮັດຫຍັງກະໄດ້ ເຮັດຫຍັງກະໄດ້ ອະນາຄົດພາຍພາກໜ້າບໍ່ແນ່ເດ້ ເຈີບັນຫາກະມີ ທ່ານຜູ້ຊົມເອີຍ. ເອົ້າ ອັນນີ້ກະໄດ້ນຳມາຕ້ອນມາຝາກກັນ ທ່ານຜູ້ຊົມເຫັນຄລິບແລ້ວເປັນຈັ່ງໃດ? ມັນເປັນໜອງນ້ຳໃຫຍ່ເດ້ ເຊິ່ງໜອງນ້ຳເຂດດົງຄຳຊ້າງນີ້ນະ ຂ້ອຍເຄີຍໄປເທື່ອໜຶ່ງ ເຄີຍໄປເທື່ອໜຶ່ງ ແຕ່ວ່າຂ້ອຍກໍບໍ່ຮູ້ ສະໄໝກ່ອນບໍ່ມີຊ່ວງເຮືອຢູ່ນີ້ໃດ໋ ແຂ່ງເຮືອຢູ່ນີ້ບໍ່ມີເລີຍ ບໍ່ມີ ຫາກໍຊິມີຊ່ວງຫຼັງໆນີ້ບໍ ທ່ານຜູ້ຊົມ. ກໍຖືວ່າເປັນໜອງນ້ຳໃຫຍ່ເດ້ ໜອງນ້ຳໃຫຍ່ນີ້ແຫຼະ ບໍ່ແນ່ວ່າມັນເປັນໜອງເຊື່ອມກັບບຶງທາດຫຼວງບໍ ທ່ານຜູ້ຊົມເອີຍ. ເປັນໜອງໃຫຍ່ ອາດຈະຕໍ່ກັນກັບບຶງທາດຫຼວງນີ້ແຫຼະ ແຕ່ວ່າມັນມີຖະໜົນຫົນທາງມາຂັ້ນກາງ ທ່ານຜູ້ຊົມເອີຍ. ໂອ້ຍ ຢາກເຫັນອາຈານຕິ່ງລີ ບໍ່ແນ່ໄດ໋ ໄປນັ່ງເປັນປະທານແບບຊັ້ນ ເວລາທີ່ເຂົາເຈົ້າແຂ່ງຂັນເຮືອຊ່ວງລຽບຮ້ອຍແລ້ວນະ ຜູ້ໃດຊະນະອາດຈະໄດ້ໄປເປັນປະທານ ໄປມອບຂອງລາງວັນໃຫ້ເຂົາເຈົ້າກໍເປັນໄດ້ ທ່ານຜູ້ຊົມເອີຍ. ໄປພຸ້ນກິນປາ ມາພີ້ກິນຊີ້ນ ແລ້ວກໍຖືວ່າເປັນຜູ້ໜຶ່ງມີພະຄຸນໃຫ້ກັບຊາວເມືອງລ່ອງແຈ້ງ ໃຫ້ກັບບັນດາຄອບຄົວຄົນທີ່ຕິດຖ້ຳ ທ່ານຜູ້ຊົມເອີຍ. ນອກຈາກໄປຊ່ວຍເຫຼືອຄອບຄົວຄົນຕິດຖ້ຳແລ້ວ ຄົນລາວທັງຊາດກໍຍັງຈາລຶກບຸນຄຸນເນາະ ຈາລຶກບຸນຄຸນ ບໍ່ມີວ່າຈະລືມນະ. ບໍ່ແມ່ນວ່າຄົນລາວແຕ່ສະເພາະເມືອງລ່ອງແຈ້ງ ແຕ່ຄອບຄົວຄົນທີ່ປະສົບໄພໃດ໋ ຄົນລາວທັງຊາດພາກັນກ່າວຂານ ພາກັນຈາລຶກບຸນຄຸນ. ໂອ້ຍ ບໍ່ມີວັນລືມແຫຼະ ອາຈານຕິ່ງລີມາຕົກຢູ່ໃນແຜ່ນດິນລາວນີ້ ບໍ່ມີທາງ ບໍ່ມີຄົນລືມ. ແລະ ນອກຈາກອາຈານຕິ່ງລີ ແລ້ວກໍກູ້ໄພໄທທີ່ມາຮ່ວມພາລະກິດຊຸດນັ້ນຫັ້ນ ພວກເຮົາບໍ່ເຄີຍລືມເລີຍເນາະ. ມາທາງຝັ່ງລາວນີ້ບໍ່ຕ້ອງຢ້ານ ໄປໃສມາໃສ ຄົນຮັກຊິອຸ້ມຊູເອົາດອກ ທ່ານຜູ້ຊົມ FC ແຟນຄລັບ. ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເດີທຸກຄົນ ຄລິບໜຶ່ງສັ້ນໆ ກໍເອົາມາຝາກເອົາມາຕ້ອນກັນ. ຜູ້ໃດເຫັນຄລິບນີ້ແລ້ວ ຜູ້ໃດໄດ້ພົບໄດ້ເຈີອາຈານຕິ່ງລີ ພາກັນຄອມເມັນມາ ພາກັນກົດໄລກົດແຊໄປຫຼາຍໆ. ຜູ້ໃດເຈີກະສົ່ງຮູບມາໃຫ້ເບິ່ງແດ່ ໂອ້ ໄດ້ຖ່າຍຮູບກັບອາຈານຕິ່ງລີເດີ ໄດ້ຖ່າຍຮູບກັບຕຸນຕາຍເດີ ກະທັກກະທາຍກັນມາທາງໃຕ້ຄອມເມັນໄດ້ເດີທ່ານຜູ້ຊົມເນາະ. ສຳລັບຄລິບນີ້ ຜູ້ໃດມີຄຳຄິດຄຳເຫັນ ຢາກສົ່ງຂ່າວສົ່ງຄາວ ຢາກສົ່ງກຳລັງແຮງໃຈໄປໃຫ້ຄົນຕິດຖ້ຳ ຫຼືໄປໃຫ້ອາຈານຕິ່ງລີທີ່ມາທຳພາລະກິດຢູ່ທາງຝັ່ງລາວຄັ້ງນີ້ ກໍສາມາດສົ່ງມາໄດ້ທາງໃຕ້ຄອມເມັນເນາະ. ບໍ່ເວົ້າຫຼາຍຢາຍຫ່າງ ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ດຽວຊິໄປອາບນ້ຳ ອາບນ້ຳລຽບຮ້ອຍແລ້ວກໍຊິໄປກິນເຂົ້າກິນນ້ຳນີ້ ທັງຄອບຄົວເຂົາເຈົ້າຫ້າງເຂົ້າຫ້າງນ້ຳໄວ້ຖ້າແລ້ວ. ສະບາຍດີທ່ານຜູ້ຊົມ.